ອ້າວ ສະບາຍດີພີ່ນ້ອງ ກັບມາພົບພໍ້ກັບຄຳພູ ອ່ອນມະນີວົງ ຄືເກົ່າເດີພີ່ນ້ອງ. ມື້ນີ້ບັນຍາກາດຕອນເຊົ້າພີ່ນ້ອງ ທີ່ບ້ານຫ້ວຍກອງ ເມືອງປາກຊ່ອງ ແຂວງຈຳປາສັກເຮົາ. ມື້ນີ້ຂ້າພະເຈົ້າໄດ້ເກັບວິວທຳມະຊາດທີ່ສວຍສົດງົດງາມ ມາຝາກພີ່ຝາກນ້ອງອີກບາດໜຶ່ງພີ່ນ້ອງ. ອັນນີ້ບັນຍາກາດທີ່ໃນຍາມເຊົ້າພີ່ນ້ອງ ຊິມີນ້ຳໝອກກຸ້ມເປັນອາຍຄວັນ ຄືອາຍຄວັນນະພີ່ນ້ອງ ແຕ່ວ່າເປັນອາຍຂຶ້ນນະພີ່ນ້ອງ ຈັກຊິວ່າຈັ່ງໃດ ແຕ່ວ່າບັນຍາກາດດີດີພີ່ນ້ອງ ງາມ ສວຍສົດງົດງາມດີພີ່ນ້ອງ. ຄອຍເບິ່ງໄປນຳກັນເດີພີ່ນ້ອງເດີ ງາມ ງາມອີ່ຫຼີພີ່ນ້ອງ. ອັນນີ້ຄືບັນຍາກາດຕອນເຊົ້າ ແຕ່ວ່າມັນບໍ່ມີແສງແດດຂຶ້ນໜ້ອຍໜຶ່ງ ຄັນມີແສງແດດຂຶ້ນມາພົ່ນອີກໜ້ອຍໜຶ່ງ ໂອ້ ແຮ່ງທິວທັດທີ່ສວຍງາມກວ່ານີ້ພີ່ນ້ອງ. ອັນນີ້ຄືນ້ຳຫ້ວຍ ກັບ ຈັກຊື່ນ້ຳຫ້ວຍວ່າແນວໃດ ຂ້າພະເຈົ້າກໍບໍ່ທັນໄດ້ຖາມພະນັກງານ ຫຼືວ່າບໍ່ທັນໄດ້ຖາມປະຊາຊົນຢູ່ແຖວນີ້ນະ ແຕ່ວ່ານ້ຳຫ້ວຍນີ້ເປັນນ້ຳຫ້ວຍຂະໜາດໃຫຍ່ເຕີບວ່າຊະ ພາສາລາວກໍວ່າໃຫຍ່ເຕີບຫັ້ນແຫຼະ. ແຕ່ວ່າຢູ່ທາງລຸ່ມຫັ້ນເພິ່ນຊິເຮັດເປັນສັນເຂື່ອນ ສັນເຂື່ອນກັ້ນນ້ຳມ້ຽນ ເອົາໄວ້ກັກນ້ຳມ້ຽນເຮັດການກະເສດພີ່ນ້ອງເດີ ພີ່ນ້ອງເດີ. ອັນນີ້ຄືເກັບພາບມຸມສູງ ເກັບວິວໄກໆ ໃຫ້ພີ່ໃຫ້ນ້ອງໄດ້ຮັບຊົມນຳກັນ. ວິວທຳມະຊາດທີ່ສວຍງາມ ທີ່ພີ່ນ້ອງບາງຄົນກໍບໍ່ເຄີຍເຫັນຫັ້ນນະພີ່ນ້ອງ. ແຕ່ວ່າ ຖ້າວ່າພີ່ນ້ອງຢູ່ແຖວປາກຊ່ອງ ເມືອງປາກຊ່ອງເຮົານີ້ກໍຊິຄຸ້ນເຄີຍຕາຢູ່ ແຕ່ວ່າພີ່ນ້ອງຢູ່ເຂດອື່ນຫັ້ນນະ ບາງເທື່ອອາດຈະບໍ່ເຫັນ ແຕ່ວ່າຂ້າພະເຈົ້າໄດ້ເກັບພາບອັນທີ່ບ້ານຫ້ວຍກອງ ເມືອງປາກຊ່ອງ ໃຫ້ພີ່ໃຫ້ນ້ອງເຫັນວ່າທິວທັດທຳມະຊາດທີ່ສວຍງາມ ທີ່ບໍ່ເຄີຍເຫັນວ່າຊະ ງາມອີ່ຫຼີພີ່ນ້ອງ. ເບິ່ງເດີພີ່ນ້ອງເດີ ຢູ່ມຸມໄກໆຫັ້ນແມ່ນສວນກ້ວຍພີ່ນ້ອງ ສວນກ້ວຍ ແລ້ວກະບ່ອນປະຊາຊົນເພິ່ນເຮັດການກະເສດເນາະພີ່ນ້ອງເນາະ. ແລະ ຖ່າຍເບິ່ງແມ່ນ້ຳ ຖ່າຍເບິ່ງສາຍນ້ຳ ຕົງແຄມສາຍນ້ຳ ແລ້ວກະຂຽວ ຂຽວຊະອຸ່ມເລີຍພີ່ນ້ອງ ງາມດີ. ມີແຕ່ຕົ້ນໄມ້ໃບຫຍ້າຕ່າງໆນະ ບ່ອນອຸດົມສົມບູນຂອງທຳມະຊາດເດີພີ່ນ້ອງເດີ. ເອົາ ຄອຍເບິ່ງໄປນຳກັນ ເບິ່ງໄປເບິ່ງມານີ້ລະພີ່ນ້ອງ ງາມອີ່ຫຼີນະ ເບິ່ງຍາມໃດກໍບໍ່ເບື່ອລະພີ່ນ້ອງ. ເບິ່ງທຳມະຊາດທີ່ຂຽວງາມເນາະພີ່ນ້ອງເນາະ. ເອົາ ຖ່າຍໄປມຸມເທິງອີກຈັກໜ່ອຍ ແນມສຸດສາຍຕາ. ໂອ້ ຖືວ່າສຸດຍອດພີ່ນ້ອງ ງາມ ງາມ ງາມອີ່ຫຼີ. ຖ້າວ່າພີ່ນ້ອງເຂົ້າມາເບິ່ງຄລິບຂ້າພະເຈົ້ານະ ຄລິບຄຳພູ ອ່ອນມະນີວົງນີ້ ເບິ່ງໃນຍາມແລງຍາມເຊົ້າລະ ກິນເຂົ້ານຳກະແຊບດີເດ້ພີ່ນ້ອງ. ເກັບວິວທຳມະຊາດມາໃຫ້ພີ່ໃຫ້ນ້ອງເບິ່ງຫັ້ນນະ ມີຄວາມສຸກໃນສາຍຕາ ແລະກິນອາຫານກະແຊບເນາະພີ່ນ້ອງເນາະ ແມ່ນບໍ່? ເບິ່ງຄວາມສວຍຄວາມງາມນະພີ່ນ້ອງເດີ ພີ່ນ້ອງເດີ. ຄ່ອຍໆເບິ່ງໄປນຳກັນ. ຢູ່ຂ້າງໜ້າຂາວໆຫັ້ນນະ ຂາວໆນ້ອຍໆຫັ້ນ ອັນນັ້ນກະສາຍນ້ຳຄືກັນພີ່ນ້ອງ ສາຍນ້ຳທີ່ຄົດໂຄ້ງໄປເບື້ອງນັ້ນພຸ້ນນະພີ່ນ້ອງ. ແລ້ວມັນຊິຕົກໄປໃສ ໃສ່ໃສກໍບໍ່ຮູ້ແຫຼະ. ອັນນີ້ຕາມຂ້າພະເຈົ້າຄິດວ່າອາດຈະເປັນແມ່ນ້ຳເຊ ແມ່ນ້ຳເຊປ່ຽນບໍ່? ອາດຈະເປັນແມ່ນ້ຳເຊປ່ຽນເດີ ອາດຈະເປັນຊື່ໆໄດ໋ພີ່ນ້ອງ ຫຼືວ່າເຊຫຍັງກໍບໍ່ຮູ້ແຫຼະ ແຕ່ວ່າຄືວ່າຕາມຂ້າພະເຈົ້າຄິດຜູ້ດຽວນະ ອາດຈະເປັນແມ່ນ້ຳເຊປ່ຽນ. ຖ້າວ່າເປັນຄລິບໜ້າຊິມາບອກພີ່ບອກນ້ອງເດີ ໄປຖາມປະຊາຊົນເບິ່ງກ່ອນ. ແຕ່ວ່າທິວທັດງາມອີ່ຫຼີພີ່ນ້ອງເນາະ ພີ່ນ້ອງເນາະ. ເອົາ ຂໍຂອບອົກຂອບໃຈເດີພີ່ນ້ອງເດີ ທີ່ໄດ້ເກັບພາບທິວທັດອັນສວຍສົດງົດງາມ ຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບອົກຂອບໃຈຫຼາຍໆ ພີ່ນ້ອງຜູ້ໃດຕິດຕາມຄລິບຄຳພູ ອ່ອນມະນີວົງ ຕັ້ງແຕ່ຕົ້ນຈົນຈົບ ແລ້ວກໍຂໍຂອບອົກຂອບໃຈເດີພີ່ນ້ອງ. ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານເດີຄູ່ຄົນ. ເອົາ ຂໍຂອບໃຈອີກບາດໜຶ່ງ. ຂອບໃຈເດີພີ່ນ້ອງເດີ.